ນີ້ກໍເປັນເວລາທ່ຽງກວ່າແລ້ວເນາະ ແຕ່ວ່າຍັງບໍ່ເຊົາເນາະ ຟ້າວເຮັດບໍ່ແລ້ວພີ່ນ້ອງ ເຫຼືອໜ້ອຍດຽວນະ. ກາບສະບາຍດີພີ່ນ້ອງ ເບິດສູ່ຜູ້ສູ່ຄົນພີ່ນ້ອງ ເບິດສູ່ໝ່ອງສູ່ບ່ອນເນາະພີ່ນ້ອງ. ກໍຄືມື້ນີ້ພີ່ນ້ອງ ບ່າວເອໄດ້ມີໂອກາດມາເຮັດວຽກລວມເນາະ ຢູ່ທີ່ວັດບ້ານນາຫ້ວຍປັງພີ່ນ້ອງ. ດຽວໃຫ້ພີ່ນ້ອງເບິ່ງບັນຍາກາດນຳກັນເນາະ ຄວາມສາມັກຄີຂອງຊາວບ້ານນາຫ້ວຍປັງເນາະພີ່ນ້ອງເນາະ. ສາມສ່ວນ ມັນກໍໄດ້ສ່ວນໜຶ່ງນີ້ ສອງ ພີ່ນ້ອງ ມາເບິ່ງຄວາມສາມັກຄີເນາະ ຂອງຊາວບ້ານນາຫ້ວຍປັງພີ່ນ້ອງ. ແມ່ນແລ້ວ ຕັກຫີນຂຶ້ນ ເພື່ອເທພື້ນພີ່ນ້ອງເອີຍ. ນີ້ພີ່ນ້ອງ ຊິມທີ່ວ່າເພິ່ນໄດ້ຮື້ລົງມາສ້າງ ຕອນທີ່ວ່າບ່າວເອໄດ້ຖ່າຍຄລິບຊຸດກ່ອນນະເນາະ. ວິທີຂົນຫີນເພິ່ນກໍຊິລຽນແຖວຕໍ່ໆໆກັນ ແລ້ວກໍຊິປ່ຽນໃຫ້ທີລະຄົນທີລະຄົນເນາະພີ່ນ້ອງ. ຜູ້ຫົດນ້ຳກໍຫົດໄປເນາະ. ກໍຄືຕັກຫີນຢູ່ຂ້າງລ່າງເນາະພີ່ນ້ອງ ແລ້ວກໍຍືດໆໆ ເນາະ. ເນາະພີ່ນ້ອງ ຕອນນີ້ກໍພັກກິນນ້ຳ ຕອນນີ້ກຳລັງແຈກນ້ຳກັນຢູ່. ເອົາ ມາໂລດ ມາໂລດ. ຕອນນີ້ກໍເປັນເວລາເກືອບທ່ຽງແລ້ວພີ່ນ້ອງ ແຕ່ວ່າເຮົາຍັງທັນໄດ້ຢຸດເນາະ ເພາະວ່າເຫຼືອຢູ່ໜ້ອຍດຽວໜຶ່ງພີ່ນ້ອງ ກໍເລີຍວ່າຢາກເຮັດໃຫ້ມັນແລ້ວ ຈັ່ງຊິພາກັນພັກທ່ຽງເນາະ. ຕອນນີ້ກໍຢູ່ຊ່ວງທີ່ພັກກິນນ້ຳກັນພີ່ນ້ອງເອີຍ ແຈກຈ່າຍນ້ຳກັນ. ຕອນນີ້ກໍເປັນເວລາທ່ຽງກວ່າແລ້ວພີ່ນ້ອງ ແຕ່ວ່າຍັງບໍ່ເຊົາກັນເນາະ ວ່າເພິ່ນຟ້າວເຮັດໃຫ້ມັນແລ້ວພີ່ນ້ອງ ເຫຼືອໜ້ອຍດຽວເນາະ. ໂອ້ ເລື່ອງພຸ້ນນະ. ອັນນັ້ນພີ່ນ້ອງ ອັນນີ້ກໍໄດ້ເຮັດວຽກລວມແລ້ວແຫຼະເນາະ ຂົນຫີນຂົນຊາຍຂຶ້ນໄປຂ້າງໃນເນາະ ເພື່ອເທພື້ນເນາະພີ່ນ້ອງເນາະ. ຕອນນີ້ກໍຕຽມກັບພີ່ນ້ອງເອີຍ ເພາະວ່າມັນແລ້ວເນາະ. ສຳລັບຄລິບນີ້ກໍຝາກພີ່ນ້ອງກົດໄລກົດແຊກົດຕິດຕາມເນາະ ມາເບິ່ງພີ່ນ້ອງຊາວບ້ານນາຫ້ວຍປັງເພິ່ນມາເຮັດວຽກລວມເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ ສະບາຍດີ.